ຕາຢູ່ຕົວຄົນດຽວບໍ່ຄູ່ມື້ນີ້? ຢູ່ຕົວຄົນດຽວ. ອໍ ຢູ່ຕົວຄົນດຽວ ແບບເລ່ລ່ອນໄປຢ່າງຊັ້ນ. ແມ່ນ. ອໍ ຄ່ຳໃສນອນຫັ້ນ. ແມ່ນ. ອໍ ບໍ່ມີຈຸດໝາຍປາຍທາງວ່າຊິຢູ່ເປັນທີ່ເປັນທາງເນາະ. ແມ່ນ. ແບບທາງອ້າຍເພິ່ນນີ້ກໍບໍ່ມີທີ່ໄປທີ່ມາ ພີ່ນ້ອງເອີຍ ກໍຢູ່ໄປແບບເພິ່ນຈ້າງເຮັດຫຍັງກໍເຮັດເນາະ. ແມ່ນ. ພໍໄດ້ເງິນໃຊ້ ແຕ່ວ່າເພື່ອຊິຮອດເດືອນໜຶ່ງກໍໝົດແລ້ວເນາະ. ແມ່ນ. ພໍ່ແມ່ພີ່ນ້ອງ ເຮົາກໍຊິພາພໍ່ແມ່ພີ່ນ້ອງໄປເບິ່ງທາງບ້ານອ້າຍສິງເພິ່ນ ພີ່ນ້ອງເນາະ ທີ່ວ່າເພິ່ນລຳບາກທຸກຍາກ ແລ້ວກໍຊິພາເພິ່ນເກັບກະປຸກກະປ໋ອງອີ່ຫຍັງນີ້ແຫຼະເນາະ ເພາະວ່າທາງເພິ່ນຢູ່ ພີ່ນ້ອງເນາະ ຫຼືວ່າຈັ່ງໃດ ອາດຈະເດີນທາງມານອນຢູ່ພີ້ ເພາະວ່າຖ້າອັນນີ້ຝົນຕົກ ເພິ່ນເລີຍບໍ່ໄດ້ມານອນໃນນີ້ ພີ່ນ້ອງ ຝົນບໍ່ຕົກເພິ່ນກະ ຝົນຕົກເພິ່ນກະພຸກໄປຫານອນບ່ອນມັນບໍ່ເປື້ອນບໍ່ປຽກ ພີ່ນ້ອງເອີຍເນາະ. ໂອ້ ທາງອ້າຍເພິ່ນ ໄປເບິ່ງກັນເລີຍ ພີ່ນ້ອງເອີຍ ບໍ່ເວົ້າຫຼາຍໃຈຫ່າງ ເຂົ້າໄປຫາເພິ່ນເລີຍ. ເຫັນອ້າຍເພິ່ນບໍ່ມີນ້ຳກິນ ກິນນ້ຳໄຂ່ຍຸງ ພີ່ນ້ອງເນາະ. ກິນນ້ຳໄຂ່ຍຸງອີກ ບໍ່ມີນ້ຳກິນ. ໂອ້ ເພິ່ນກໍມາຢູ່ໃນນີ້. ສະບາຍດີອ້າຍສິງ. ສະບາຍດີ. ໂອ້ ກິນເຂົ້າແລ້ວບໍ່ມາບັດນີ້? ກິນແລ້ວ. ກິນກັບຫຍັງບັດນີ້? ໂອ້ຍ ຂໍອະນຸຍາດຕິດໄມນີ້ເດີ. ຂົ້ວໄຂ່. ແມ່ນ. ອໍ ກິນຂົ້ວໄຂ່ຊື່ໆນີ້ບໍ່? ແມ່ນ. ກັບ ຫຼືວ່າຕົ້ມໃສ່ໝີ່? ຕົ້ມໃສ່ໝີ່. ເພາະວ່າມື້ເຊົ້ານີ້ເຮົາວ່າຊິຫຸງເຂົ້າ ມັນພັດວ່າຖືກເຂົ້າໜຽວ. ແມ່ນ. ກໍເລີຍບໍ່ໄດ້ຫຸງເນາະ. ເອົາໄວ້ ເຮົາຊື້ນ້ຳມາຝາກ. ແມ່ນ. ນ້ຳມາຝາກເລັກໆນ້ອຍໆເນາະ. ກິນນ້ຳໄຂ່ຍຸງ. ແມ່ນ. ກໍເລີຍຊື້ມາຝາກ. ແລ້ວກິນນ້ຳໄຂ່ຍຸງ. ໂອ້ຍ ນ້ຳຝົນຕົກໃສ່ນຳບໍ່? ນ້ຳຝົນຕົກຫັ້ນແຫຼະ. ໂອ້ ຊີວິດຄົນທັງຄົນເນາະ. ແມ່ນ. ເຫັນແລ້ວກໍດູສົງສານຄືກັນໄດ໋. ແລ້ວກໍຖືອັນນັ້ນມາພ້ອມ ມີດແທ້ ເຮັດຫຍັງ ແທ້ເລີຍບໍ່ໜວດນະ? ໄວ້ແທ້ເອງ. ເຈົ້າຊິແທ້ເອງເລີຍບໍ່? ແມ່ນ. ຂ້ອຍຊິຖ່າຍຄລິບເຈົ້າແທ້ ຫຼືວ່າເຈົ້າຊິແທ້ຕອນອາບນ້ຳບໍ່? ແມ່ນ. ກໍແບບສະດວກອັນນັ້ນກໍໄດ້ ທາງເຮົາກໍບໍ່ໄດ້ວ່າຫຍັງ. ແລ້ວແຕ່ເຈົ້າສະດວກເນາະ. ແມ່ນໆ ແມ່ນ. ກິນນ້ຳໄຂ່ຍຸງ ປາຕົ້ມ ໄດ້ຈັກກິນລົງອ້າຍ ດັກແດ້ເຕັ້ນແດັກໆໆນະ. ຄ່ອຍກິນເອົາຫັ້ນແຫຼະ. ຄ່ອຍກິນເອົາ. ແມ່ນ. ມັນບໍ່ມີເນາະ. ມັນບໍ່ມີ. ໂອ້ ມັນຈຳເປັນ ມັນຕ້ອງກິນ ຊິຊື້ກໍບໍ່ມີເງິນເນາະ. ແມ່ນ. ໂອ້ ແຕ່ກີ້ອ້າຍມາຢູ່ນີ້ ນອນນີ້ບໍ່? ແມ່ນ. ໂອ້ ໃຫ້ເຈົ້າຖາມໄປ ຂ້ອຍຖາມແລ້ວຕົວນີ້. ເຈົ້າຢູ່ນີ້ນອນນີ້ເນາະ ແຕ່ກີ້ນະ. ແມ່ນ. ໂອ້ ແຕ່ບັດນີ້ມັນບໍ່ມີແນວມຸງແລ້ວກະໄປຢູ່ບ່ອນອື່ນແມ່ນບໍ່? ແມ່ນ. ໂອ້ ຍ້າຍໄປຢູ່ແບບວ່າຝົນຕົກນ້ຳລົງນີ້ແຫຼະເນາະ. ແມ່ນ. ຄັນຝົນບໍ່ຕົກ ຝົນບໍ່ຕົກກະອ້າຍກະຢູ່ນີ້ຄືເກົ່າ. ແມ່ນ. ອໍ ອ້າຍມາຢູ່ນີ້ຈັກເດືອນແລ້ວອ້າຍນີ້ ຫຼືວ່າຢູ່ຕັ້ງແຕ່ດົນແລ້ວບໍ່? ດົນເຕີບແລ້ວ. ໂອ້ ຢູ່ແຕ່ດົນເຕີບແລ້ວ. ເຮົາກໍຊິເຂົ້າໄປພູດຄຸຍກັບອ້າຍເພິ່ນ ຢູ່ດົນເຕີບແລ້ວເນາະ ຕັ້ງແຕ່ ຕັ້ງແຕ່ປະມານຮອດແລ້ວບໍ່ປີອ້າຍ ຫຼືວ່າຈັ່ງໃດ? ຍັງບໍ່ຮອດປີ. ຍັງບໍ່ຮອດປີບໍ່? ອໍ ແປວ່າກໍຢູ່ມາເຝົ້າສວນອ້ອຍໃຫ້ເພິ່ນບໍ່ ຫຼືວ່າຈັ່ງໃດ? ເຝົ້າສວນອ້ອຍໃຫ້ເພິ່ນ. ໂອ້ ເຝົ້າສວນອ້ອຍ ເພິ່ນຈ້າງບໍ່? ເພິ່ນຈ້າງ. ເດືອນໜຶ່ງເທົ່າໃດ? ເດືອນໜຶ່ງ 700,000 ປາຍ. ໂອ້ ໄດ້ເງິນພໍໄດ້ຊື້ເຂົ້າຊື້ນ້ຳກິນເນາະ. ແມ່ນ. ທາງອ້າຍເພິ່ນກໍພໍໄດ້ຊື້ເຂົ້າຊື້ນ້ຳກິນ. ແຕ່ລະມື້ນີ້ຫາຢູ່ຫາກິນຫຍັງ? ກໍໄປຫາຂຸດກະປູນະ. ໂອ້ ແຖວໃດ? ແຖວທົ່ງນາບໍ່? ແຖວຫ້ວຍ ແຖວຫ້ວຍແຖວຮ່ອງເນາະ. ແມ່ນ. ແຕ່ເຮືອນຊານບ້ານຊ່ອງນີ້ອ້າຍບໍ່ມີບໍ່? ແຕ່ທີແລກ ຢູ່ໃນບ້ານໜອງພັງ. ອໍ ເຄີຍມີຢູ່ເນາະ. ແມ່ນ. ອໍ ແຕ່ປັດຈຸບັນນີ້ບໍ່ມີແລ້ວ. ບໍ່ມີ. ອໍ ຕາຢູ່ຕົວຄົນດຽວບໍ່ຄູ່ມື້ນີ້? ຢູ່ຕົວຄົນດຽວ. ອໍ ຢູ່ຕົວຄົນດຽວ ແບບເລ່ລ່ອນໄປຢ່າງຊັ້ນ. ແມ່ນ. ອໍ ຄ່ຳໃສນອນຫັ້ນ. ແມ່ນ. ອໍ ບໍ່ມີຈຸດໝາຍປາຍທາງວ່າຊິຢູ່ເປັນທີ່ເປັນທາງເນາະ. ແມ່ນ. ແບບທາງອ້າຍເພິ່ນນີ້ກໍບໍ່ມີທີ່ໄປທີ່ມາ ພີ່ນ້ອງເອີຍ ກໍຢູ່ໄປແບບເພິ່ນຈ້າງເຮັດຫຍັງກໍເຮັດເນາະ. ແມ່ນ. ພໍໄດ້ເງິນໃຊ້. ແຕ່ວ່າເພື່ອຊິຮອດເດືອນໜຶ່ງກໍໝົດແລ້ວເນາະ. ແມ່ນ. ຢູ່ນີ້ ອັນນີ້ຝົນຕົກນ້ຳລົງນີ້ ປ້າໂທ້ ຕອນນັ້ນຢູ່ນີ້ນອນນີ້ບໍ່ຢ້ານບໍ່? ບໍ່ຢ້ານນະ. ບໍ່ຄິດຢ້ານຫຍັງເນາະ. ເພາະວ່າອ້າຍກໍຄົນພື້ນທີ່ນີ້ເນາະ ໜ້າຈະຮູ້ດີເນາະ. ອໍ ຄົນພື້ນທີ່ນີ້ ເພາະວ່າສວນອ້ອຍນີ້ຂອງອ້າຍດູແລໝົດບໍ່ ຫຼືວ່າຈັ່ງໃດ? ອໍ ເທິງຕັດເທິງຫຍັງບໍ່ ຫຼືວ່າເຜົາຢ່າງດຽວອ້າຍ? ເທິງຕັດພ້ອມຫວາ? ເທິງຕັດພ້ອມ. ແມ່ນ. ຕັດນີ້ເພິ່ນໃຫ້ຕ່າງຫາກບໍ່ ຫຼືວ່າສ່ຳເກົ່າ? ສ່ຳລາຄາໄມ້ເດ້. ອໍ ຈຳເປັນຕ້ອງເຝົ້າຢູ່ນີ້ເນາະ ເປັນຄົນ ບໍ່ວ່າເຝົ້າສວນອ້ອຍໃຫ້ເພິ່ນກໍແມ່ນ ເປັນຄົນບໍ່ມີບ່ອນຢູ່ບ່ອນເຊົາກໍແມ່ນ ພີ່ນ້ອງເອີຍ. ເພິ່ນກໍແບບວ່າ ເມື່ອກ່ອນນີ້ຄອບຄົວອ້າຍນີ້ແບບທຸກຍາກເນາະ. ແມ່ນ ແມ່ນບໍ່? ແມ່ນ. ອໍ ຢູ່ແບບນີ້ເລື້ອຍມາຫຼາຍປີສີ່ຊາດ ພີ່ນ້ອງເອີຍ. ຕອນນີ້ອ້າຍອາຍຸຈັກປີ ຈຳໄດ້ບໍ່? 26. ຮະ? 26. 26. ອໍ ຊັ້ນຍັງເປັນນ້ອງຂ້ອຍ ຊັ້ນກໍເຊົາ ອາຍຸເພິ່ນເພິ່ງຈະ 26 ປີ ແຕ່ວ່າຄືວ່າແຫຼະເນາະ ເຮົາແບບຢູ່ແບບນີ້ ແບບເຮົາບໍ່ມີຫຍັງ ແບບຄົນແບບບໍ່ໄດ້ຄ່ອຍແຕ່ງໂຕຫຍັງເນາະ ແບບວ່າເຮົາບໍ່ ແມ້ແຕ່ເສື້ອຜ້າຍັງບໍ່ມີຊິໃສ່ແມ່ນບໍ່? ແມ່ນ. ແບບວ່າເສື້ອຜ້າຍັງບໍ່ມີໃສ່ ນ້ຳຢູ່ນ້ຳກິນນີ້ແຮງໄກເດ້ເນາະ ບໍ່ມີ. ອາບນ້ຳຢູ່ໃສແຕ່ລະມື້ແຕ່ລະວັນ? ອາບນ້ຳນີ້ນ້ຳໜອງນີ້. ນ້ຳໜອງ. ແມ່ນ. ອາບ ຖ້າວ່າມັນບໍ່ໄດ້ມີນ້ຳໜອງນີ້ ໄປອາບໃສ? ຫຼືວ່າມັນມີປະຈຳບໍ່? ມີປະຈຳນະ. ໂອ້ ມັນບໍ່ໄດ້ບົກເນາະ? ບໍ່ໄດ້ບົກ. ເມື່ອກ່ອນນະ ອ້າຍບໍ່ໄດ້ຢູ່ນີ້ ໄປຢູ່ໃສເມື່ອກ່ອນ? ຕອນທີແລກນະ ເລົ່າໃຫ້ຟັງໄດ້ບໍ່? ໂອ້ ເລາະສວນນີ້. ຮະ? ເລາະສວນອ້ອຍ. ໄປເລາະສວນອ້ອຍໄປເລື້ອຍໆຫັ້ນນະ? ແມ່ນ. ມັນມີບ່ອນໃດກໍນອນຫັ້ນ? ແມ່ນ. ໂອ້ ນອນບົນດິນກິນບົນຫຍ້າ. ຕອນນີ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ອໍ ກິນເຂົ້າກັບຫຍັງ? ໂອ້ ທອດໄຂ່. ທອດໄຂ່? ແມ່ນ. ອໍ ເອົາມາແຕ່ໃສເຂົ້ານະ? ເພິ່ນເອົາມາໃຫ້ບໍ່ ຫຼືຊື້ເອງ? ເພິ່ນເອົາມາໃຫ້ມື້ວານ. ໂອ້ ແຕ່ລະເທື່ອກໍເຄີຍອົດເຂົ້າອົດນ້ຳຢູ່ບໍ່? ເຄີຍອົດນະ. ຈັກມື້ແລ້ວອ້າຍບໍ່ໄດ້ກິນເຂົ້າ? ໂອ້ ສອງມື້ສາມມື້. ອໍ ແຕ່ວ່າຢາກກະຈຳເປັນ ມັນບໍ່ມີເນາະ. ແມ່ນ. ຈັກຊິໄປຫາໃຜ? ເຄີຍບໍ່ໄປຫາຂໍເພິ່ນກິນ? ບໍ່ເຄີຍ. ບໍ່ເຄີຍ ແຕ່ວ່າກໍຕ້ອງອົດທົນເອົາ ຫາກິນໝາກໄມ້ໝາກຕອກໄປຈັ່ງຊັ້ນ. ແມ່ນ. ປະທັງຊີວິດເນາະ. ແມ່ນ. ໂອ້ ທາງອ້າຍນີ້ຊື່ອ້າຍສິງເນາະເຈົ້າ. ໂດຍ. ປະທັງຊີວິດໄປພີ່ນ້ອງເອີຍ ທາງເພິ່ນກໍໄດ້ຫາກິນໝາກໄມ້ໝາກຕອກ ສ່ວນຫຼາຍສາມມື້ເນາະ ທີ່ອົດເຂົ້າສຸດໆ ແລະ ຕອນຈາກສາມມື້ແລ້ວໄປຫາໄດ້ມາຈາກໃສ ຫຼືວ່າເຂົາໃຫ້ບໍ່? ເຂົາເຈົ້າເອົາໃຫ້. ອໍ ເຂົາເອົາໃຫ້ກະກິນໄປເນາະ. ແມ່ນ. ແລ້ວກະຫາໄປຈັ່ງຊີ້ ກະມີຫຍັງ ເຄີຍບໍ່ຫາຫຍັງມາຂອງມາຂາຍ ແບບຫາກົບຫາຂຽດ ຫາໝາກໄມ້ໝາກຕອກມາຂາຍ ແບບວ່າພໍໄດ້ຊື້ເຂົ້າກິນ? ກະຫາໜໍ່ໄມ້ ມາແລກປ່ຽນ. ແມ່ນ. ອໍ ກະໄປຂໍນຳຊາວບ້ານນີ້ແຫຼະບໍ່ເນາະ ແມ່ນບໍ່? ແມ່ນ. ຫຼືວ່າໄປຂາຍເປັນເງິນແລ້ວກະມາຊື້ເຂົ້າ? ໄປຂາຍເປັນເງິນບໍ່? ແມ່ນ. ຫຼືວ່າເອົາໜໍ່ໄມ້ສົດໆນີ້ໄປແລກເຂົ້າເປັນ ຂາຍ ເອົາໜໍ່ໄມ້ໄປຂາຍເນາະ ແລ້ວກໍ ແມ່ນ ມາຊື້ເຂົ້າກິນທາງອ້າຍເພິ່ນຫັ້ນ. ນີ້ແຫຼະພີ່ນ້ອງ ຊີວິດຂອງຄົນເຮົາ ຕົກຍາມລຳບາກ ກໍລຳບາກສຸດໆເລີຍພີ່ນ້ອງເນາະ. ເມື່ອກ່ອນນີ້ກໍຢູ່ແບບນີ້ ນອນຢູ່ນີ້ແຫຼະເນາະ. ແມ່ນ. ໂອ້ ແບບເມື່ອກ່ອນນີ້ມີໄຟສາຍບໍ່? ບໍ່ມີນະ. ບໍ່ມີ ກໍນອນມືດແບບນີ້. ແມ່ນ. ອໍ ນອນມືດນັ່ງຢູ່ນີ້ເນາະ. ຜ້າແບບອັນນີ້ນະ ເອົາມາແຕ່ໃສ? ເຂົາເອົາໃຫ້ບໍ່? ຂອງ ຫຼືວ່າໄປເກັບເອົາ? ຂອງເຂົາເຈົ້າ. ຂອງເຂົາ. ແມ່ນ. ອໍ ມີແຕ່ຂອງເຂົາ ຂອງເຮົານີ້ບໍ່ມີຫຍັງສັກຢ່າງເນາະ. ແມ່ນ. ແມ້ແຕ່ສົ້ງເສື້ອຊິນຸ່ງກໍຍັງຍາກ. ເຄີຍທໍ້ບໍ່ກັບຊີວິດອ້າຍ? ບາງສິ່ງບາງຢ່າງເຄີຍທໍ້ບໍ່? ບໍ່ເລີຍ ບໍ່ເຄີຍທໍ້. ບໍ່ເຄີຍທໍ້ ສູ້ຕະຫຼອດ. ແມ່ນ. ເຖິງບໍ່ມີຊິອົດສ່ຳໃດກໍຕ້ອງສູ້. ແມ່ນ. ໃຫ້ລອດ. ແມ່ນ. ໃຫ້ຢູ່ເປັນຄົນຄືໝູ່ເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍ ຖືວ່າເພິ່ນສູ້ຊີວິດອີ່ຫຼີພີ່ນ້ອງ. ເພິ່ນຈ້າງເຈົ້າເມື່ອກ່ອນນະ ກໍຖາງອ້ອຍຖາງຫຍັງນີ້ແຫຼະເນາະ ຖາງຫຍ້າຖາງຫຍັງ ເຮັດຮົ້ວເຮັດສວນແບບນີ້. ແມ່ນ. ໂອ້ ຊີວິດນີ້ລຳບາກພີ່ນ້ອງເອີຍ ຖືວ່າເພິ່ນນີ້ກະສຸດໆອີກຄົນໜຶ່ງພີ່ນ້ອງ ທີ່ວ່າຄວາມທຸກຄວາມຍາກ ດິນທີ່ຢູ່ກໍບໍ່ມີ ເຂົ້າຊິກິນກໍບໍ່ມີແຕ່ລະມື້. ຖ້າຕອນຢູທູບຍັງບໍ່ໄດ້ເຂົ້າມານີ້ ໄປກິນເຂົ້າກິນນ້ຳຢູ່ໃສ? ໄປເອົາຢູ່ໂຮງງານໃຫຍ່. ອໍ ໄປຊື້ບໍ່? ອໍ ໄປເຮັດວຽກ. ໂອ້ ແບບວ່າໄປເຮັດວຽກເອົາແຫຼະ ບໍ່ໄດ້ເຜົາອ້ອຍ ກະຕອນແລງຍັງມາເຜົາແບບນີ້ ມາເບິ່ງເນາະ. ແມ່ນ. ແລ້ວກໍໄປເຮັດວຽກຕອນນັ້ນ ກໍມາພໍໄດ້ຊື້ເຂົ້າຕອນນັ້ນມາກິນ. ແມ່ນ. ອໍ ຢູ່ໂຮງງານຕົງນີ້ນີ້ບໍ່? ແມ່ນ. ອໍ ເຮັດກ່ຽວກັບຫຍັງ? ຫຼາຍຢ່າງຢູ່. ອໍ ຄຸມື້ນີ້ເພິ່ນກໍຍັງເຮັດຢູ່ບໍ່ ຫຼືວ່າເຈົ້າກໍໄປເຮັດຢູ່ບໍ່? ໄປເຮັດຢູ່. ຖ້າມື້ໃດວ່າງກໍໄປເຮັດເນາະ. ແມ່ນ. ຄັນບໍ່ພໍ້ອ້າຍນີ້ ຄືວ່າອ້າຍໄປທຳງານແມ່ນເນາະ? ແມ່ນ. ອໍ ສ່ວນຫຼາຍມີວັນຢຸດວ່າງຕອນຈັກໂມງເລີກງານ? ໂອ້ ບໍ່ມີເວລາເລີຍ. ບໍ່ ຕອນແລງຫັ້ນນະ ເລີກຈັກໂມງ? ທີ່ວ່າເຂົາ ໂຮງງານເຂົາປິດຫັ້ນນະ ແບບວ່າ ຫຼືວ່າເລີກເດິກບໍ່? 5 ໂມງ 6 ໂມງ. ອໍ ແລ້ວກະເຈົ້າກໍຍ່າງມານີ້? ແມ່ນ. ອໍ ຄັນແບບວ່າບໍ່ພໍ້ເຈົ້ານີ້ ຄືເຈົ້າໄປທຳງານເຮັດວຽກເນາະ ພໍໄດ້ຊື້ຂອງຢູ່ຂອງກິນ ຊື້ເຂົ້າຊື້ນ້ຳ ປະທັງຊີວິດຂອງລາວນັ້ນແຫຼະພີ່ນ້ອງເອີຍ. ລາວກໍຢູ່ແບບຫາ ດີ້ນລົນຫາທຸກຢ່າງເນາະ. ແມ່ນ. ເພື່ອຊິໄດ້ຢູ່ຄືໝູ່ໄດ້. ແຕ່ວ່າຢູ່ໄປແບບນີ້ກະຄິດຊິຫາເງິນຊື້ໄດ້ຄືເຂົາຢູ່ບໍ່? ແບບວ່າດິນດອນຕອນຫຍ້າ ເຮັດເຮືອນເຮັດຊານນີ້ ຊິມີຢູ່ບໍ່? ຄິດໃນໃຈ. ຍັງບໍ່ຮູ້ເລີຍ. ເຄີຍຄິດຢາກໄດ້ຢູ່ເນາະ ແຕ່ຄິດວ່າເຮົາຫາບໍ່ໄດ້ ເຮົາຫາບໍ່ເປັນ. ຫາເປັນຢູ່ ແຕ່ວ່າມັນບໍ່ພໍໄດ້. ແຕ່ແມ້ແຕ່ຊື້ເຂົ້າກິນ ຊື້ເຂົ້າຊື້ນ້ຳຊື້ຫຍັງກິນກໍຍັງຍາກເນາະ. ແມ່ນ. ເຄີຍໄຫ້ຢູ່ບໍ່ ແບບວ່າເຈົ້າຂອງນັ່ງໄຫ້ແບບຜູ້ດຽວ ແບບວ່າຄືເຮົາມາທຸກກວ່າໝູ່ແທ້ ຢ່າງຊັ້ນຢ່າງຊີ້ນະ? ບໍ່ເຄີຍ. ບໍ່ເຄີຍ. ມີແຕ່ແບບໄປແບບເໝືອນຄົນບໍ່ມີຈິດໃຈ ໄປຢ່າງດຽວນີ້. ແມ່ນ. ໂອ້ ໄປເລື້ອຍເປື່ອຍໄປເນາະ. ແມ່ນ. ເຮົາກໍໄປເລື້ອຍ ໄປເລື້ອຍໆ ພີ່ນ້ອງເອີຍ. ຢູ່ກໍມີຢູ່ບໍ່ວ່າຄົນມາພູດມາຄຸຍມາຖາມ? ບໍ່ມີເດ້. ບໍ່ມີ. ເຂົາບໍ່ປາກບໍ່ເວົ້ານຳຊ້ຳ. ແມ່ນ. ຍ້ອນເຮົາບໍ່ມີເນາະ. ແມ່ນ. ຍ້ອນຄວາມທຸກຄວາມຍາກ ພີ່ນ້ອງເອີຍ. ຖືວ່າຊີວິດຂອງຄົນເຮົາ ຄັນບໍ່ມີນີ້ເພິ່ນບໍ່ຖາມເນາະ. ແມ່ນ. ເຮົາບໍ່ມີຫຍັງ ແຕ່ກີ້ນີ້ເພິ່ນກໍຖາມ ເພິ່ນກໍຕອບ ເພິ່ນກໍວ່າປາກນຳເນາະ. ແມ່ນ. ອໍ ແບບວ່າເຈົ້າໄປເຮັດວຽກເຮັດງານນີ້ ໝູ່ຄູ່ກໍມີບໍ່ໃນໂຮງງານ? ບໍ່ມີລະ. ບໍ່ມີ ມີເຈົ້າຜູ້ດຽວບໍ່? ແມ່ນ. ອໍ ແຕ່ເຮັດແຕ່ເຈົ້າຜູ້ດຽວ ກະຄ່ຳມາກະເລີກເນາະ ກິນຢູ່ນຳເພິ່ນເນາະ ແບບນັ້ນບໍ່? ຫຼືວ່າເຮົາໜຶ້ງເຂົ້າໄປແຕ່ພີ້ໄປກິນຢູ່ໂຮງງານ ຫຼືວ່າໄປກິນໃນໂຮງງານ? ໄປກິນຢູ່ໂຮງງານ. ໂອ້ ໄປກິນນຳເຂົາ ເຂົາໃຫ້ກິນສອງເວລາແມ່ນບໍ່? ສາມ. ສາມ ເຊົ້າ ແລງ ເອີຍ ເຊົ້າ ທ່ຽງ ແລງເນາະ ສາມເວລາ. ຄັນວ່າມີຜູ້ໃຫຍ່ໃຈດີໃຈບຸນນີ້ ຢາກຊ່ອຍເຈົ້ານີ້ ເຈົ້າຢາກໄດ້ຫຍັງທີ່ສຸດໃນໃຈຕອນນີ້ຢ່າງດຽວອະ? ສົມມຸດວ່າມີຜູ້ໃຫຍ່ໃຈບຸນຢາກຊ່ອຍເຈົ້າ ເຈົ້າຢາກໄດ້ຫຍັງ ເພິ່ນໃຫ້ຢ່າງໜຶ່ງ. ຍັງບໍ່ຮູ້. ຍັງບໍ່ຈັກ. ແມ່ນ. ແລ້ວແຕ່ເພິ່ນຊິໃຫ້ບໍ່? ແມ່ນ. ໂອ້ ແລ້ວເພິ່ນຊິໃຫ້ຫຍັງກໍແລ້ວແຕ່ເນາະ. ແມ່ນ. ຊິເປັນເຂົ້າເປັນນ້ຳເປັນຫຍັງກໍແລ້ວແຕ່ ເພິ່ນໃຫ້ສ່ຳໃດເຮົາກໍເອົາສ່ຳນັ້ນເນາະ. ແມ່ນ. ເຮົາກໍບໍ່ໄດ້ວ່າຊິໄປຂໍຮ້ອງວ່າຢາກໄດ້ຫັ້ນຢາກໄດ້ນີ້ເນາະ. ແມ່ນ. ໂອ້ ນີ້ແຫຼະພີ່ນ້ອງເອີຍ ຄົນ ຊີວິດຄົນ ເພິ່ນກໍບໍ່ໄດ້ຕ້ອງການວ່າຢາກໄດ້ຫັ້ນຢາກໄດ້ນີ້ ຢາກໄດ້ດິນຢາກໄດ້ດອນ ກໍຢາກໄດ້ຢູ່ເນາະ ແຕ່ວ່າ ແມ່ນ ຢ້ານມັນບໍ່ ເຮົາຖືກເຮົາເວົ້າໄປ ຢ້ານມັນບໍ່ໄດ້ແບບເຮົາຢາກໄດ້ແມ່ນບໍ່? ແມ່ນ. ໂອ້ ນີ້ແຫຼະ ຍາດພີ່ນ້ອງເຈົ້າມີຈັກຄົນ ເຈົ້າ ຫຼືວ່າລູກຊາຍຜູ້ດຽວບໍ່? ໂອ້ ຫຼາຍຄົນຢູ່. ຫຼາຍຄົນ ແຕ່ເຂົາກໍມີຄອບຄົວໃຜຄອບຄົວມັນບໍ່? ແມ່ນ. ແບບວ່າເຂົາກໍບໍ່ສົນໃຈ ໂຕໃຜໂຕມັນເນາະ. ນີ້ແຫຼະພີ່ນ້ອງເອີຍ ທາງອ້າຍສິງເພິ່ນ ເພິ່ນກໍຢູ່ແບບນີ້ ຢູ່ເຝົ້າສວນອ້ອຍສວນມັນ ກໍໄປເຮັດວຽກພໍໄດ້ກິນໃສ່ປາກ ລ້ຽງໂຕເອງເນາະ. ໄດ້ຊ່ຳໃດກໍກິນຊ່ຳນັ້ນ. ວ່າຊິໄປຫັດໄປນີ້ຄືໝູ່ນີ້ບໍ່ໄດ້ໄປ ບໍ່ໄດ້ໄປ ບໍ່ໄດ້ໄປ. ຢູ່ແບບນີ້ ເໝິດຫັດກໍເລາະສວນອ້ອຍ ໄປເຮັດສວນເຮັດໄຮ່ໃຫ້ເຂົາເນາະ. ອໍ ນີ້ແຫຼະຊີວິດຂອງຄົນພີ່ນ້ອງເອີຍ ຄວາມລຳບາກ ທຸກສຸດໆ ໃນໝູ່ບ້ານ. ເຈົ້າຢູ່ໃນໝູ່ບ້ານນີ້ບໍ່ ຫຼືວ່າໝູ່ບ້ານໂຕນັ້ນບໍ່ ຫຼືໂຕນີ້ ທີ່ເຈົ້າເຄີຍຢູ່ເມື່ອກ່ອນຫັ້ນນະ? ຢູ່ໝູ່ບ້ານໂຕນີ້. ອໍ ເມື່ອກ່ອນຢູ່ກັບໃຜ? ຢູ່ກັບແມ່ ຢູ່ກັບພໍ່ບໍ່? ບໍ່ ຢູ່ນາເຂົາ. ຢູ່ນາເຂົາ ຢູ່ຖຽງໄຮ່ຖຽງນາເຂົາ. ແມ່ນ. ກະຍາມແລ້ງຍາມຝົນນີ້ກໍໄປ ຖ້າບໍ່ໄດ້ເຮັດສວນນີ້ກໍໄປເຮັດຊ່ອຍເຂົາເຮັດໄຮ່ເຮັດນາບໍ່? ແມ່ນ. ໂອ້ ພໍໄດ້ກິນເຂົ້າເນາະ. ແມ່ນ. ອໍ ໄປຊ່ອຍເຂົາແຕ່ລະເທື່ອເພິ່ນໃຫ້ເທື່ອລະຈັກຊອບ ຫຼືວ່າເພິ່ນໃຫ້ກິນຢ່າງດຽວ? ເພິ່ນໃຫ້ກິນ. ໂອ້ ເພິ່ນໃຫ້ກິນ ແບບວ່າເສື້ອຜ້າໜ້າແພນີ້ກໍບໍ່ມີເງິນກໍບໍ່ໄດ້ຊື້ແລ້ວເນາະ. ແມ່ນ. ຢູ່ພຸ້ນນະ ເຈົ້ານອນບໍ່? ບ່ອນນອນເຈົ້າບໍ່? ແຕ່ເຈົ້າຍ້າຍຈາກນີ້ໄປນອນພຸ້ນບໍ່? ແມ່ນ. ໂອ້ ແຕ່ກີ້ເຈົ້າມານອນໃນນີ້ ນັ່ງໃນນີ້ເນາະ. ແມ່ນ. ເພາະວ່າມັນແບບມັນຂາດ ມັນເພໝົດແລ້ວພີ່ນ້ອງ. ຜ້າມັນກໍຜ່ອຍ ມັນເປັນຜ້າເນາະ ຖ້າວ່າເປັນສັງກະສອກສັງກະສີ ມັນອາດຊິແໜ້ນໜາພີ່ນ້ອງເອີຍ ເພິ່ນກໍພໍຊິຢູ່ໄດ້. ຖືວ່າເຈົ້າຢູ່ນີ້ກໍຈັກເດືອນນະ? ຂ້ອຍລືມແລ້ວກີ້ນີ້ ເຈົ້າເວົ້ານະ ທີ່ເຈົ້າມາ ຍ້າຍມາເຮັດວຽກເຮັດງານຢູ່ນີ້ ແລ້ວກໍມານອນຢູ່ນີ້. ຕັ້ງແຕ່ເດືອນ 6 ເດືອນ 6 ປີທີ່ແລ້ວນີ້ພຸ້ນ. ແມ່ນ. ໂອ້ ຄົບປີເລີຍເດ້ນີ້ ພໍດີປີໜຶ່ງພໍດີພີ່ນ້ອງ. ເພິ່ນກໍຢູ່ ຜ້າຈົນຂາດຈົນມຸ່ນຈົນມີເນາະ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງຄົນ ຖືວ່າສຸດໆ ແຫຼະພີ່ນ້ອງເອີຍ. ຖ້າວ່າມີ FC ຫຼືວ່າຜູ້ໃຫຍ່ໃຈດີໃຈບຸນ ຢາກຊ່ອຍເຮັດຫຍັງກໍແລ້ວແຕ່ພີ່ນ້ອງ ແລະ ເຖິງຢາກຊ່ອຍທາງອ້າຍສິງເພິ່ນ ຊິເປັນຊ່ອຍເສື້ອຜ້າໜ້າແພ ກັບເຂົ້າກັບນ້ຳ ຫຼືຊິວ່າເປັນທີ່ດິນທີ່ດອນກໍແລ້ວແຕ່ວ່າຊິຊື້ໃຫ້ເພິ່ນ ກະໄດ້ພີ່ນ້ອງເອີຍເນາະ. ກະເປັນຕາສົງສານ ເພາະວ່າເພິ່ນກະເປັນຄົນໂຕຄົນດຽວ ບໍ່ມີຫຍັງພີ່ນ້ອງເອີຍ ເລ່ລ່ອນໄປເລື້ອຍໆຫັ້ນແຫຼະພີ່ນ້ອງ. ຫາເຊົ້າກິນຄ່ຳ ຫາໄດ້ແນວນີ້ກໍກິນແນວນີ້ ກໍໝົດແນວນີ້ເນາະ. ແມ່ນ. ກໍແທບຊິວ່າບໍ່ໄດ້ມີໃນກະເປົາ. ແມ່ນ. ຢູ່ໄປວັນໆໜຶ່ງເນາະ ມີແຕ່ລົມຫາຍໃຈຊື່ໆ ພີ່ນ້ອງເອີຍ. ເພິ່ນກໍບໍ່ໄດ້ວ່າມີຫັດ ບໍ່ໄດ້ມີຫຍັງເປັນຂອງຕົວເອງແມ່ນບໍ່? ບໍ່ມີ. ໃນຊີວິດນີ້ບໍ່ໄດ້ມີຫຍັງເລີຍ. ບໍ່ມີ. ຕັ້ງແຕ່ເຕີບໃຫຍ່ມານີ້ບໍ່ມີຫຍັງ. ບໍ່ມີຫຍັງເລີຍ. ມີແຕ່ເສື້ອຂາຄີງ ສົ້ງຂາຄີງສ່ຳນັ້ນ. ແມ່ນ. ລຳບາກພີ່ນ້ອງເອີຍ ຊີວິດຂອງລາວນີ້. ເຈົ້າກໍບໍ່ໄດ້ມີໂທລະສັບບໍ່? ບໍ່ມີ. ບໍ່ມີຫຍັງເລີຍ. ບໍ່ມີຫຍັງເລີຍ. ຄັນວ່າເຂົ້າມາພໍ້ກໍຍັງວ່າພໍ້ເຈົ້າເນາະ ຄັນເຈົ້າບໍ່ໄດ້ໄປເຮັດວຽກເຮັດງານ. ແມ່ນ. ຄັນວ່າເຂົ້າມາບໍ່ພໍ້ ຄືວ່າລາວກໍໄປເຮັດວຽກເຮັດງານ ພີ່ນ້ອງ ກໍຊື້ເຂົ້າຊື້ນ້ຳ ຫຼາຍໆຢ່າງ ໃຫ້ຊື້ຢູ່ຊື້ກິນເພິ່ນ. ເພິ່ນໃຫ້ທຸກມື້ບໍ່ ຫຼືວ່າເພິ່ນໃຫ້ເປັນເດືອນ ຫຼືວ່າໃຫ້ທຸກມື້? ແມ່ນ. ມື້ເທົ່າໃດເພິ່ນໃຫ້? ມື້ 50. ມື້ 50 ມາກໍຊື້ ມາກໍໝົດພໍດີ. ຕອນເຊົ້າກໍຍ່າງໄປ. ແມ່ນ. ຕອນແລງກໍຍ່າງມາ. ແມ່ນ. ນີ້ແຫຼະພີ່ນ້ອງເອີຍ ເຮົາໄດ້ຍິນຄຳນີ້ເຮົາອຶ້ງເລີຍ ເຮົາເຫັນທາງເພິ່ນນີ້ວ່າ ເຮົາກໍບໍ່ມີຄືກັນ ແຕ່ວ່າເພິ່ນແຮ່ງລຳບາກກວ່າເຮົາເລີຍພີ່ນ້ອງເອີຍ. ຖືວ່າສຸດຍອດໃນຊີວິດເພິ່ນເລີຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ທາງອ້າຍສິງເພິ່ນກໍໄດ້ ກະບັດນີ້ກະຊິມາພະຍາຍາມມາຢູ່ນີ້ເນາະ. ແມ່ນ. ມາເກັບກວາດໃຫ້ມັນແປນເນາະ ສິ່ງທີ່ເຈົ້າຂອງຊິມາຢູ່. ເຄີຍຢູ່ນີ້ຝັນດີຢູ່ບໍ່? ເຄີຍຝັນຫຍັງຢູ່ບໍ່? ບໍ່ເຄີຍຝັນຈັກເທື່ອ. ບໍ່ເຄີຍຝັນຫຍັງ. ແມ່ນ. ສະໝ້ອຍສະໝີເນາະ. ໂອເຄພີ່ນ້ອງເອີຍ ຄລິບນີ້ກໍເຮົາກໍຊິບໍ່ມີຫຍັງຫຼາຍ ເຮົາຊິຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ພົບພໍ້ກັບຄລິບໜ້າຄລິບໃນ ກັບທາງອ້າຍສິງເພິ່ນພີ່ນ້ອງເອີຍເນາະ. ກໍຢູ່ທີ່ ຮືອນຊານບ້ານແປ້ນ ອັນນີ້ກໍຄືເຮືອນຂອງເຈົ້າອີກອັນໜຶ່ງເນາະ. ແມ່ນ. ທີ່ບ່ອນພັກບ່ອນອາໄສ. ຄລິບນີ້ກໍຊິກ່າວຄຳວ່າສະຫວັດດີ ແລະ ສະບາຍດີເດີ ອ້າຍສິງ. ສະບາຍດີແດ່.